ອກຜີຫຼອກກາງເວັນ ໂອ້ຍ ພາກັນໜີໄວໆ ກົກໄມ້ປາກເປັນ ໂອ້ຍ ຕາຍແລ້ວ ຜີຫຼອກ ຜີຫຼອກ. ກົກໄມ້ປາກເປັນ. ຢູ່ໃນປ່າດົງອັນກວ້າງໃຫຍ່ ຍັງມີກົກພູ ແລະ ກົກໄຮສອງກົກ ເກີດຂຶ້ນມາຄຽງຄູ່ກັນເປັນເວລາດົນນານແລ້ວ. ອ້າຍໄຮເອີຍ ອ້າຍໄຮ, ເປັນຫຍັງມື້ນີ້ອ້າຍຈຶ່ງໂສກເສົ້າງ່ວມເຫງົາແທ້? ອ້າຍຄືວ່າບໍ່ເບີກບານມ່ວນຊື່ນ, ໃບຂອງອ້າຍກໍບໍ່ມີການເໜັງຕີງເລີຍ. ໂອ້ຍ ຈັກຊິໃຫ້ອ້າຍເບີກບານມ່ວນຊື່ນໄດ້ແນວໃດ ນ້ອງເອີຍ? ຢູ່ໃນກະຕົນໂຕຂອງອ້າຍນີ້ນາ ມີຕັ້ງແຕ່ໝາກລະເບີດຢ່າງຫຼວງຫຼາຍ. ໝາກລະເບີດມັນມາແຕ່ໃສບໍອ້າຍ? ໝາກລະເບີດຕົກຄ້າງແຕ່ປາງສົງຄາມພຸ້ນເດ ແລະ ຕອນນີ້ຮາກຂອງອ້າຍກໍໄດ້ກອດຫຸ້ມເອົາໝົດແລ້ວ, ເບິ່ງກໍບໍ່ເຫັນ. ອີກຈັກໜ້ອຍກໍຈະເຖິງລະດູຖາງໄຮ່, ຊາວບ້ານກໍຈະພາກັນມາຟັນຕົ້ນໄມ້. ພວກເຂົາຈະຕ້ອງຖືກລະເບີດຕາຍຢ່າງແນ່ນອນ. ອ້າຍອຸກໃຈຫຼາຍ. ຕໍ່ຈາກນັ້ນບໍ່ດົນ ເອົາ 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 ຟັນເລີຍ ຟັນເລີຍ ຟັນບ່ອນໃດ ຟັນກົກໃດ ແຖວນັ້ນແຫຼະ ເອົາລົງໝົດ ກົກໂພກົກໄຮສອງກົກນັ້ນກໍຟັນລົງໝົດເລີຍເດີ ຢ່າຈົ່ງໄວ້ ມັນຈຶ່ງໄດ້ເດີ່ນກວ້າງໆ ປູກເຂົ້າຫຼາຍໆ. ເອົາບໍ່ນີ້ບໍ່ ເອົາເລີຍ ເອົາເລີຍ ຟັນເລີຍ ຟັນເລີຍ. ຢ່າໄດ໋ ຢ່າໄດ໋ ຢ່າເຂົ້າມາ ຢ່າເຂົ້າມາ ຢ່າເຂົ້າມາຟັນເດີ ຢ່າຟັນອ້າຍກົກໄຮຂ້ອຍເດີ ຢ່າໄດ໋ ຢ່າໄດ໋ ມັນອັນຕະລາຍ ຢ່າເຂົ້າມາເດີ. ໂອ້ຍ ຜີຫຼອກ ຜີຫຼອກ ຜີຫຼອກກາງເວັນ ໂອ້ຍ ພາກັນໜີໄວໆ ກົກໄມ້ປາກເປັນ ໂອ້ຍ ຕາຍແລ້ວ ຜີຫຼອກ ຜີຫຼອກ. ບໍ່ຕ້ອງໜີ ບໍ່ຕ້ອງໜີ ກັບຄືນມາ ກັບຄືນມາ. ພວກຂ້ອຍບໍ່ແມ່ນຜີ ພວກຂ້ອຍແມ່ນກົກໄມ້ວິເສດ. ຮະ ແມ່ນແທ້ຫວາ? ຊາວບ້ານຈຶ່ງພາກັນກັບມານັ່ງອ້ອມກົກໂພ ແລະ ກົກໄຮ. ເປັນແນວໃດ ກົກໂພກົກໄຮເອີຍ ກົກໄມ້ວິເສດ ເປັນແນວໃດ ເວົ້າໃຫ້ຟັງແດ່ດູ ມີເລື່ອງຫຍັງ? ຄືຈັ່ງຊີ້ນາ ຢູ່ໃນຕົນໂຕຂອງພວກຂ້ອຍນີ້ ມີແຕ່ໝາກລະເບີດ ຊຶ່ງຕົກຄ້າງແຕ່ປາງສົງຄາມຈຳນວນຫຼວງຫຼາຍ. ພວກເຈົ້າຢ່າສູ່ຟັນເດີ ຄັນພວກເຈົ້າຟັນແລ້ວ ພວກເຈົ້າຊິຖືກລະເບີດຕາຍຢ່າງແນ່ນອນໃດ໋. ວ້າຍ ແມ່ນຫວາ ແມ່ນຫວາ? ໂອ້ຍ ຕາຍແລ້ວ ເກືອບຂ້ອຍຟັນແລ້ວເດ້ຫັ້ນນະ. ໂອ້ຍ ຕາຍ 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 ຂ້ອຍກໍຄືກັນຫັ້ນແລ້ວເນາະ ບາດນີ້ນະ ຊິເຮັດແນວໃດເນາະ? ຍາພໍ່ບ້ານ ຊິເຮັດແນວໃດ? ໂອ້ ຄັນວ່າເປັນແນວນີ້ ເຮົາກໍຕ້ອງໄປລາຍງານນັກເກັບກູ້ລະເບີດລະບໍ? ໃຫ້ເພິ່ນມາເກັບກູ້ໝາກລະເບີດນີ້ ເອົາໄປທຳລາຍໃຫ້ມັນໝົດລະບໍ? ເອົ້າ ຈັ່ງຊັ້ນເຫັນດີ ເຫັນດີ ໄປ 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 ພວກເຮົາໄປລາຍງານນັກວິຊາການເກັບກູ້ລະເບີດ. ຕໍ່ຈາກນັ້ນບໍ່ດົນ ນັກວິຊາການເກັບກູ້ລະເບີດກໍພາກັນມາເກັບກູ້ລະເບີດອອກຈາກກົກໂພກົກໄຮຈົນໝົດເລີຍ. ບາດນີ້ແລ້ວ ບາດເຮົາຊິຕາຍນະ ຜ່ານມາມີແຕ່ເຮົາເປັນຜູ້ທຳລາຍຊີວິດມະນຸດ ບາດນີ້ແມ່ນມະນຸດທຳລາຍເຮົາ. ດຽວນີ້ກໍບໍ່ເກີດເປັນໝາກລະເບີດດອກ. ໂອ້ຍ ຕາຍແລ້ວ ເຮົາຕ້ອງຕາຍຢ່າງແນ່ນອນ. ໂອ້ຍ ໂອ້ຍ ບໍ່ຢາກຕາຍເດ້ ບໍ່ຢາກຕາຍເດ້. ຈາກນັ້ນ ຢູ່ກ້ອງກົກໂພ ແລະ ກົກໄຮ ກໍເປັນບ່ອນນັ່ງຫຼິ້ນຂອງເດັກນ້ອຍ. ທຸກໆວັນເສົາ ພວກເຂົາເຈົ້າຈະພາກັນໄປຫຼິ້ນ, ບາງພອງກໍອ່ານປຶ້ມນິທານ, ບາງພອງກໍຫຼິ້ນກິລາເຕະບານຢ່າງເບີກບານມ່ວນຊື່ນ. ພວກເຂົາປອດໄພຈາກລະເບີດແລ້ວ.